ແລ້ວມີກະແສໄຫຼລົງມານີ້ 1 ແອມ ຫຼືວ່າ 2 ແອມ ມັນໄຫຼກັບມານີ້ເຫຼືອ 4 ແອມ ເບຣກເກີມັນຈະຣັນທັນທີ. ສະບາຍດີ, ຄລິບນີ້ຂ້ອຍຈະມາແນະນຳກ່ຽວກັບການຕໍ່ສາຍດິນ ແລະ ຄຸນປະໂຫຍດຂອງການໃຊ້ສາຍດິນກັບເຄື່ອງໃຊ້ໄຟຟ້າພວກນີ້ນະ. ມັນມີປະໂຫຍດແບບໃດ ແລ້ວເປັນຫຍັງເຮົາຕ້ອງໃຊ້ເນາະ? ເພາະທຸກມື້ນີ້ເຮືອນແຕ່ລະຫຼັງສ່ວນຫຼາຍນີ້ບໍ່ມີສາຍດິນ, ແຕ່ວ່າເຮົາຈະມາເພີ່ມສາຍດິນດ້ວຍຕົວເອງ ວ່າຈະເພີ່ມແບບໃດ ເພື່ອໃຫ້ການນຳໃຊ້ເຄື່ອງໄຟຟ້າໃຫ້ມັນທົນ ແລ້ວມັນກໍບໍ່ເປັນອັນຕະລາຍຕໍ່ຊີວິດຄອບຄົວເຮົາ. ມາເບິ່ງນຳກັນວ່າເຮົາຄວນເຮັດແນວໃດ, ຄວນຕໍ່ແບບໃດ. ສົມມຸດວ່ານີ້ຄືເຄື່ອງໃຊ້ໄຟຟ້າຂອງເຮົາເນາະ, ຈະເປັນຕູ້ເຢັນ, ຕູ້ຊັກຜ້າ, ເຄື່ອງທຳນ້ຳອຸ່ນ, ຕູ້ກົດນ້ຳເນາະ ຫຼືວ່າເຄື່ອງແຊ່ຕ່າງໆເນາະ. ເຄື່ອງພວກນີ້ນີ້ນະ ຄັນເຮົາບໍ່ຕໍ່ສາຍດິນນີ້ນະ ໂອກາດເສຍ, ໂອກາດໃຊ້ງານບໍ່ຍາວນານນີ້ ມັນມີໂອກາດເປັນໄປໄດ້ເນາະ. ແລ້ວເຮົາໄປເບິ່ງວ່າຄຸນປະໂຫຍດມັນ ເວລາເຮົາຕໍ່ສາຍດິນແລ້ວມັນທຳງານແບບໃດ, ເປັນຫຍັງເບຣກເກີມັນຈຶ່ງຣັນ? ເບຣກເກີນີ້ໃຊ້ເບຣກເກີທຳມະດາມັນກະຣັນ, ບໍ່ຈຳເປັນຕ້ອງໃຊ້ເບຣກເກີພວກທີ່ມີການຕັດໄຟ ຈັ່ງຊັ້ນກະສາມາດຣັນໄດ້. ແຕ່ວ່າເຮົາໄປຊື້ເບຣກເກີພວກຕັດໄຟ ເຂົາເອີ້ນວ່າເຊບຕີ້ຄາດ ໂຕນີ້ມັນລາຄາແພງ. ແຕ່ຄັນເຮົາບໍ່ໃຊ້ສາຍດິນນີ້ນະ ໂອກາດຊັອດຄົນນີ້ມີສູງ. ວິທີການຕໍ່ເນາະ ພວກເຄື່ອງໃຊ້ໄຟຟ້າຈຳພວກນີ້ມັນຈະມີສາຍດິນ, ບາງອັນເຂົາຈະຕໍ່ໃຫ້ສາມສາຍເລີຍ, ບາງອັນຕໍ່ໃຫ້ສອງສາຍ, ແຕ່ເຂົາຈະໃຫ້ຕໍ່ຢູ່ທາງຫຼັງ ຕໍ່ແຍກ. ວິທີສັງເກດ ຢູ່ທາງຫຼັງເຄື່ອງພວກນີ້ນະ ຈະມີສາຍສີເຫຼືອງ ການສີຟ້າ ແລ້ວບ່ອນທີ່ເຂົາໃຫ້ຕໍ່ ມັນຈະມີ ເຂົາຈະຂຽນວ່າຕົວ G ໃສ່ແບບນີ້ ຫຼືເຂົາຈະໃຊ້ເຄື່ອງໝາຍແບບນີ້ເນາະ. ອັນນີ້ຄືເຄື່ອງໝາຍຂອງຫຼັກສາຍດິນ, ມັນຈະຢູ່ທາງຫຼັງຂອງອັນເຄື່ອງພວກນີ້ ແລ້ວເຮົາເອົາສາຍໄຟໄປຕໍ່ໃສ່ເຄື່ອງພວກນີ້. ເວລາເຮົາໄປສຽບ ປັກສຽບ, ອັນນີ້ຄືເບຣກເກີເນາະ, ເບຣກເກີເຂົາຈະຕໍ່ເຂົ້າມາແບບນີ້. ແລ້ວນີ້ເຄື່ອງໃຊ້ໄຟຟ້າ ເຂົາຈະເອົາເຄື່ອງໄຟຟ້າໄປຕໍ່ໃສ່ນີ້ເນາະ. ແລ້ວເຮົາໄປສັງເກດເບິ່ງຈຸດທາງຫຼັງນີ້ ມັນມີຕົວ G ຫຼືວ່າມີອັນເຄື່ອງໝາຍຂອງສາຍດິນ, ແລ້ວສາຍໄຟໄປຕໍ່ໃສ່ຫຼັກດິນນີ້. ຕໍ່ຈາກທາງຫຼັງພວກນີ້ ຕໍ່ມາໃສ່ຫຼັກດິນ ແລ້ວເອົາຫຼັກດິນນີ້ໄປປັກໃສ່ບ່ອນໃດບ່ອນໜຶ່ງຂອງດິນຢູ່ອ້ອມຂ້າງເຮືອນເນາະ. ຫຼັກໂຕນີ້ຕ້ອງຍາວກວ່າ 1.2 ແມັດ. ຖ້າມາດຕະຖານມັນແຕ່ 1.8 ຫາ 2 ແມັດ, ແຕ່ຖ້າເຮົາຊອກບໍ່ໄດ້ ເຮົາກໍເອົາ 2 ກໍໄດ້ ຫຼືຈະເອົາເຫຼັກກໍໄດ້ເນາະ, ເສັ້ນເຫຼັກຫຍັງເຮັດເຮືອນນີ້ ເອົາໄປຕອກກໍໄດ້, ແຕ່ວ່າໂຕນັ້ນມັນຊັກນຳໄຟຟ້າບໍ່ຄ່ອຍດີ, ແຕ່ໃຊ້ແທນກັນໄດ້. ເວລາເຮົາຕອກ ໃຫ້ໄປຕອກໃສ່ບ່ອນມີຄວາມຊຸ່ມ ມີນ້ຳຊຸ່ມ ມັນຈະດຶງກະແສໄຟຟ້າໄດ້ດີກວ່າເນາະ. ບາດນີ້ມັນທຳງານແບບໃດເນາະ ຫຼັກໂຕນີ້ເນາະ? ກໍລະນີຫາກມີໜູໄປກັດ ເປັນສັດໂຕຫຍັງກະຢ່າເນາະ ເຂົ້າໄປກັດສາຍໄຟພວກນີ້ນະ ເຮັດໃຫ້ສາຍໄຟນີ້ມັນໄປແຕະໂຄງ. ເວລາກະແສແລ່ນມາເນາະ ກະແສໄຟຟ້າໄຫຼເຂົ້າມາເຄື່ອງນີ້ 5 ແອມ ມັນຕ້ອງໄຫຼກັບໄປ 5 ແອມຄືກັນ. ມັນຈະໄຫຼເຂົ້າເບຣກເກີນີ້ເນາະ ແລະ ເບຣກເກີນີ້ມັນມີໂຕໜຶ່ງຈັບ ເວລາກະແສຜ່ານເຂົ້າເຄື່ອງໃຊ້ໄຟຟ້າເຮົາ ແລ້ວມັນໄຫຼກັບມາ 5 ແອມ ເບຣກເກີມັນຈະບໍ່ຕັດ. ຖ້າເຮົາບໍ່ມີສາຍດິນ ກະແສໄຟມັນຈະແລ່ນຢູ່ຕາມພວກເຄື່ອງໃຊ້ໄຟຟ້ານີ້ເນາະ ເວລາຄົນໄປຈັບມັນຈະຊັອດ. ກໍລະນີເຮົາໃສ່ສາຍດິນເນາະ ຫຼາຍຄົນວ່າ ອ້າວ ຄັນໄຟມັນລົງສາຍດິນແລ້ວມັນຈະບໍ່ຊັອດຄົນບໍ? ມັນຈະບໍ່ຊັອດ ເພາະວ່າເບຣກເກີໂຕນີ້ມັນຈະກວດຈັບວ່າກະແສໄຟແລ່ນ ຫຼືວ່າແລ່ນອອກໄປ 5 ແອມ ກັບມາ 5 ແອມ ຕ້ອງນ້ອຍກວ່າ ຫຼືເທົ່າກັບນີ້ 30 ມິລລີແອມແປ 30 ມິລລີແອມ. ກະແສໄຟໄຫຼຂຶ້ນມານີ້ນະ ຫຼຸດ 30 ມິລລີແອມ 30 ມິລລີແອມ ມັນຈະເທົ່າກັບ 0.03 ແອມ. ຖ້າມັນໄຫຼກັບມາ ຖ້າມັນບໍ່ຫຼຸດ 30 ມິລລີແອມນີ້ ເບຣກເກີຈະບໍ່ທຳງານເນາະ. ໃນກໍລະນີຫາກເຄື່ອງໃຊ້ໄຟຟ້າມັນຮົ່ວ ແລ້ວມີກະແສໄຫຼລົງມານີ້ເນາະ ເຕະໂຄງ ໄຫຼລົງມານີ້ 1 ແອມ ຫຼືວ່າ 2 ແອມ ມັນໄຫຼກັບມານີ້ຈະເຫຼືອ 4 ແອມເນາະ ເບຣກເກີມັນຈະຣັນທັນທີ. ສະນັ້ນ ກ່ອນທີ່ໄຟຟ້າມັນຈະລົງມາຫຼາຍເນາະ ລົງມາຈົນຮອດ 1 ແອມ ທີ່ເປັນອັນຕະລາຍຕໍ່ຄົນ ເບຣກເກີມັນຣັນແລ້ວ ຖ້າຄົນໄປຈັບເຄື່ອງໃຊ້ໄຟຟ້າກໍໃຊ້ບໍ່ໄດ້. ບາງຄົນເນາະ ໃສ່ເບຣກເກີແລ້ວ ເບຣກເກີມັນຣັນແລ້ວເອົາໄມ້ໄປຄ້ຳໄວ້ນີ້ ເຊິ່ງມັນອັນຕະລາຍເນາະ. ບາງທີມັນອາດຈະເກີດຈາກເຄື່ອງໃຊ້ໄຟຟ້າຂອງເຮົາ, ບາງທີມັນອາດຈະເກີດຈາກເບຣກເກີມັນເສື່ອມຄຸນນະພາບ. ອັນນີ້ບໍ່ຄວນທີ່ຈະເອົາໄມ້ໄປຄ້ຳໃຫ້ມັນໃຊ້ໄດ້, ຕ້ອງປ່ຽນ. ອັນນີ້ຄືລັກສະນະຂອງສາຍດິນທີ່ເຮົາຄວນຮູ້ວ່າຄຸນປະໂຫຍດມັນໃດ. ເວລາເຮົາໃຊ້ສາຍດິນ ຫາກວ່າເຄື່ອງໃຊ້ໄຟຟ້າເຮົານີ້ມີກະແສຮົ່ວຢູ່ໃນນີ້ນະ 30 ມິລລີແອມ ຫຼືວ່າລື່ນນີ້ກໍຢ່າ ທີ່ມັນບໍ່ເປັນອັນຕະລາຍຕໍ່ຄົນເນາະ, ມັນຈະໄຫຼລົງດິນ, ມັນຈະບໍ່ໄຫຼວົນວຽນຢູ່ເຄື່ອງໃຊ້ໄຟຟ້ານີ້ ເຮັດໃຫ້ແຜ່ນບອດຕ່າງໆນີ້ນະ ບໍ່ມີກະແສຜ່ານ ແລະ ເຮັດເຄື່ອງໃຊ້ໄຟຟ້າເຮົາໃຊ້ໄດ້ດົນ, ໃຊ້ໄດ້ຍາວນານ ເພາະມັນບໍ່ເກີດຄວາມຮ້ອນ. ມັນໄຫຼລົງດິນໝົດ, ມັນຮົ່ວມາ 30 ມິລລີແອມ ມັນກໍໄຫຼລົງດິນ ແລະ ຄົນໄປຢຽບມັນກໍບໍ່ເປັນອັນຕະລາຍ. ແຕ່ຖ້າຫາກມີສາຍໄຟມັນຮົ່ວ ມັນຍັງໄປຈຸໂຄງພວກນີ້ນະ ຫຼືວ່າເຄື່ອງຂອງເຮົາມັນອາດຈະເສື່ອມ ຫຼືເຫດຜົນອື່ນໆທີ່ມັນເສື່ອມ ແລ້ວເຮັດໃຫ້ໄຟມັນຮົ່ວເຂົ້າໂຄງນີ້ເກີນກວ່າ 30 ມິລລີແອມ ຖ້າເຮົາບໍ່ມີສາຍດິນນີ້ນະ ເບຣກເກີມັນຈະຄິດວ່າເຄື່ອງໃຊ້ໄຟຟ້າກິນໄຟປົກກະຕິ. ແຕ່ຖ້າມີຄົນມາຈັບແລ້ວເຮົາໃສ່ເກີບ ກະແສໄຟມັນບໍ່ໄຫຼລົງດິນ ເບຣກເກີໂຕນີ້ມັນຈະຄິດວ່າຄົນທີ່ໄປຈັບຫັ້ນນະເປັນເຄື່ອງໃຊ້ໄຟຟ້າຊະນິດໜຶ່ງ. ໂຕຜະລິດໃໝ່ໆນີ້ນະ ມັນຈະມີສາມສາຍແບບນີ້, ແຕ່ວ່າສ່ວນຫຼາຍນີ້ຄົນເຮົານີ້ມັກຫັກອອກຂາໜຶ່ງ. ສັງເກດເບິ່ງ ອັນນີ້ຄືສັນຍະລັກສາຍດິນ, ແຕ່ລະເຄື່ອງໄຟຟ້າເຂົາຈະໃສ່ແບບນີ້. ແຕ່ກໍລະນີເຮົາຫັກອອກຂາໜຶ່ງ ໃຫ້ເຮົາຕໍ່ສາຍດິນແບບນີ້. ຖ້າເປັນເຄື່ອງພວກຊາພວກນີ້ເນາະ ຈະເປັນນ້ຳອຸ່ນນ້ຳຮ້ອນ ເປັນເຄື່ອງອື່ນໆກໍຢ່າ ໃຫ້ເຈົ້າຕໍ່ສາຍດິນໄວ້. ແລະ ວິທີການຕໍ່ເນາະ ໃຫ້ເຈົ້າໄປເບິ່ງຄລິບກ່ອນໆທີ່ຂ້ອຍເຮັດຜ່ານມາຫັ້ນເນາະ ວ່າຕໍ່ແບບໃດເນາະ. ຖ້າຫາກເຮືອນໃດມັນມີລະບົບສາຍດິນແລ້ວ ອັນນີ້ກໍບໍ່ຕ້ອງຫ່ວງ. ຖ້າຄລິບນີ້ຫາກມີປະໂຫຍດ, ຄິດວ່າມີປະໂຫຍດ, ຊ່ວຍກົດໄລ, ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຜູ້ທຳຄລິບຕໍ່ໄປ. ຖ້າຫາກທ່ານໃດມີຂໍ້ສົງໄສກໍສາມາດຄອມເມັນຖາມໄດ້, ຖ້າຕອບໄດ້ກໍຊິຕອບ, ຖ້າຕອບບໍ່ໄດ້ກໍຜູ້ໃດທີ່ມີຄວາມຮູ້ຄວາມສາມາດກໍມາຕອບແທນໄດ້ເນາະ.